ານ ບ້ານສົມສະອາດ. ຖືວ່າບ້ານສົມສະອາດກໍເປັນບ້ານໜຶ່ງທີ່ຂຶ້ນກັບເມືອງໄຊບູລີ ແຂວງສະຫວັນນະເຂດເນາະ, ຖືວ່າຫ່າງຈາກເທດສະບານເມືອງປະມານ 15 ກິໂລແມັດເນາະ. ຖືວ່າຜູ້ເລີ່ມຕົ້ນມາສ້າງທຳອິດກໍໃນປີ 1876 ເນາະ, ມາຈາກບ້ານນາວາງໃຕ້ເນາະ. ຖືວ່າມາເຖິງປັດຈຸບັນໄດ້ອາຍຸສ້າງຕັ້ງບ້ານນີ້ນະ 141 ປີເນາະ. ຖືວ່າເຂດນີ້ກໍເປັນເຂດທົ່ງພຽງອຸດົມສົມບູນ, ຈຳນວນພົນທັງເບິດ 831 ຄົນເນາະ, ຍິງ 417 ຄົນເນາະ. ບ້ານສົມສະອາດເນາະ ມີບ້ານຕິດກັບແຕ່ລະດ້ານມີດັ່ງນີ້ເນາະ, ທາງທິດເໜືອຕິດກັບບ້ານຜັກເຜື້ອເນາະ, ທາງທິດຕາເວັນອອກຕິດກັບດົງພ້າວ, ທາງທິດໃຕ້ຕິດກັບຫ້ວຍແຫ່, ທາງທິດຕາເວັນຕົກຕິດກັບແຄມເຊບັ້ງໄຟ ເຊິ່ງກັບເມືອງໜອງບົກ ແຂວງຄຳມ່ວນເນາະ. ຖືວ່າອາຊີບຕົ້ນຕໍກໍບ້ານສົມສະອາດກໍແມ່ນເຮັດນາປູກເຂົ້າເນາະ, ອາຊີບສຳຮອງກໍແມ່ນປູກຝັງລ້ຽງສັດເນາະ. ບາດນີ້ທ່າແຮງຂອງບ້ານກໍມີໂຮງຮຽນປະຖົມໜຶ່ງແຫ່ງ ແລະ ມ.ຕົ້ນໜຶ່ງແຫ່ງເນາະ, ແລະ ກໍມີວັດໜຶ່ງແຫ່ງ, ມີສຸກສາລາໜຶ່ງແຫ່ງ ແລະ ມີຊົນລະປະທານໜຶ່ງແຫ່ງເນາະ. ອັນນີ້ເປັນທ່າແຮງຂອງບ້ານເນາະ. ບາດນີ້ກໍຊິເວົ້າຄຳຂວັນກ່ຽວກັບບ້ານເລີຍເນາະ. ຖືວ່າບ້ານສົມສະອາດກໍມີຄຳຂວັນດັ່ງນີ້ເນາະ, ບ້ານສົມສະອາດເປັນເຂດກວ້າງ, ດິນຊຸ່ມອຸດົມດີ, ສວນສາລີຖົ່ວແຕງ, ທົ່ງນາແຊງນາປີກວ້າງ, ມີໜອງບຸງໜອງຂວາງ, ປາຄໍລາຍເປັນຂອງບ້ານ, ມີອາຫານລ້ຽງພໍ່ແມ່, ຫວ່ານແຫສອນສະວິງຕຶກສະດຸ້ງ, ເອົາປາກຸ້ງລ້ຽງທ່ານເອີຍ. ຖືວ່າມາຮອດນີ້ຄຳຂວັນຂອງບ້ານເຮົາກໍຈົບເນາະ. ຂໍຂອບໃຈ. ຕົ້ນຕໍກໍແມ່ນເລື່ອງນ້ຳເນາະ, ກ່ຽວເລື່ອງນ້ຳ ເພາະວ່າຂອດສຳຄັນ. ສະພາບການດຽວນີ້ມັນກໍບໍ່ວ່ານ້ຳປີ ແລະ ນາແຊງເນາະ, ແຕ່ຫຼັກໆແມ່ນນາແຊງນີ້ ກໍຮອດປັດຈຸບັນນີ້ລະ ເນື້ອທີ່ການຜະລິດນີ້ຫຼຸດລົງ. ເຫດຜົນຫຼຸດລົງກໍຍ້ອນນ້ຳນີ້ໄປບໍ່ສະດວກ. ກ່ຽວກັບຄອງເມືອງເຮົາ ມັນມີບ່ອນສູງ ບ່ອນຕ່ຳ ແລະ ບ່ອນໂນນເນາະ, ເຮັດໃຫ້ນ້ຳໄປບໍ່ທົ່ວເຖິງ. ຄອງມັນເປັນອັນ ແຕ່ກ່ອນນີ້ມັນຕົກເຫຍື່ອໄປ, ແຕ່ກ່ອນຄອງນີ້ມັນເລິກກວ່ານີ້ເນາະ, ແຕ່ປີຜະລິດທຳອິດຫັ້ນໄດ້ເນື້ອທີ່ 400 ເຮັກຕາ, ມາປັດຈຸບັນນີ້ 200 ກໍເກືອບບໍ່ຮອດ, ຍ້ອນວ່າອັນຢູ່ຍອດຄອງ ດິນນັ້ນ ໃບໄມ້ ຫຼືວ່າຕອງດິນໄຫຼໄປ ມັນຖົມເນາະ, ຖົມຄອງແລ້ວລະເຮັດໃຫ້ຄອງນີ້ສູງຂຶ້ນ. ບໍ່ແປງຄືນເນາະ, ອີງໃສ່ທຶນຂອງກຸ່ມ ຫຼືວ່າຂອງຊາວນານີ້ ມັນກໍບໍ່ຫຼວງບໍ່ຫຼາຍ, ແຕ່ຜ່ານມາເຮົາກໍເຄີຍເຮັດ ເຄີຍສ້າງ ເຄີຍປະຕິບັດມາຢູ່, ແຕ່ມັນກໍບໍ່ພຽງພໍເນາະ, ຍ້ອນວ່າແຕ່ລະປີມັນເປັນດິນ ຄອງນີ້ ຄອງດິນແດງເນາະ, ມັນຖົມຂຶ້ນ ຖົມຂຶ້ນ ແລ້ວຖ້າບາງປີມັນກໍມີພາຍຸມາໃສ່ນີ້ແຫຼະ ມັນກໍຖົມຂຶ້ນສູງ, ແຕ່ເຮົາກໍຂຸດລົງໃສ່ແຮງງານປະຊາຊົນນີ້ ແຕ່ລະປີມັນກໍຍາກ. ບາດນີ້ເຮັດໃຫ້ນ້ຳມັນໄປບໍ່ສະດວກ ເພາະຄອງມັນສູງຂຶ້ນ ເຮົາດັນນ້ຳຂຶ້ນສູງເນາະ. ຖ້າວ່າເຮົາໄດ້ເງິນຈຳນວນໃດຈຳນວນໜຶ່ງເນາະ ມາຈົກຄອງນີ້ ເພີ່ມກັບເງິນອັນຊຸມຊົນຂອງເຮົານີ້ ກໍເຮົາຈະໄດ້ຄອງເພີ່ມຂຶ້ນອີກໃນປະມານ 2,226 ແມັດ ແລະ ຄວາມເລິກປະມານ 0.30 ຊັງຕີແມັດເນາະ. ແລະ ຖ້າວ່າເວລາເຮົາອັນຈົກໄປແລ້ວແຫຼະ ນ້ຳອາດຊິໄຫຼສະດວກສະບາຍດີ ນ້ຳຫັ້ນນະ ເນື້ອທີ່ນາກໍຊິໄດ້ເພີ່ມຂຶ້ນ. ຖ້າເຮົາແກ້ໄຂໂຕນີ້ໄດ້ ມັນຊິເຮັດໃຫ້ປະຊາຊົນເຮົາພົບຄວາມສະດວກສະບາຍ ຍ້ອນວ່າການເຮັດນາ ຫຼືວ່າປູກພືດອຸດສາຫະກຳຕ່າງໆ ເປັນໝາກສາລີ ໝາກແຕງບໍ ນີ້ກໍໃນເຂດທີ່ວ່າມັນອັນນັ້ນ ເຂົາກໍຊິໄດ້ໃຊ້ນ້ຳໂຕນີ້ຫົດ ເພາະວ່າດຽວນີ້ເຮົາຕັດຂາດໂຕນີ້ອອກແລ້ວ ແລ້ວມັນ ເຂົາກໍບໍ່ໄດ້ເຮັດຫຍັງຫັ້ນນະ. ໝາກສາລີກໍປູກຈຳນວນໃດຈຳນວນໜຶ່ງໃນບ້ານຫັ້ນນະ ໃນນ້ຳບ່ອນຮອດຫັ້ນແຫຼະ ໃນປະມານອັນ 1000 ກວ່າຕາແມັດ 1000 ກວ່າແມັດ ເນື້ອທີ່ນາໄປນະ ເພາະວ່າມັນໄປໄດ້ດຽວນີ້ ເພາະວ່ານ້ຳບໍ່ຮອດ ໃຜກໍທໍ້ຖອຍ ແລ້ວກໍຖອຍໄປເຮັດຢູ່ໂຄງການອື່ນ ໂຄງການສົມສະອາດ 2 ຄືດົງຜາຫ້ວຍ ນ້ຳເຂົ້າຫຼາຍແລ້ວ ທຸກທາງຄົນຫຼັ່ງໄປຂ້າມໄປພຸ້ນ ແລະ ນາທາງບ້ານເຮົາລະມັນເປົ່າວ່າງດຽວນີ້ ເປັນ 100 ກວ່າເຮັກຕາພຸ້ນແຫຼະ ມັນເປົ່າວ່າງ ເພາະວ່ານ້ຳໄປ ແມ່ນເນາະ ແຕ່ກ່ອນລະ ແຕ່ເຮົາໄດ້ໜ້ອຍລົງເນາະ ເນື້ອທີ່ເຮົາກໍຈະໄດ້ກວ້າງຂຶ້ນເນາະ ພໍ່ແມ່ປະຊາຊົນກໍຈະໄດ້ເຮັດຢ່າງ ຕັມເມັດເຕັມໜ່ວຍແຫຼະ ຜູ້ທີ່ວ່າບໍ່ໄດ້ເຮັດກໍຊິໄດ້ເຮັດນຳແຫຼະບາດນີ້ເນາະ ເພາະວ່າທີ່ຄອງນັ້ນແຕ່ກ່ອນແລ້ວມັນສັ້ນລົງ ສັ້ນລົງ ນ້ຳສົ່ງມັນບໍ່ເຖິງເນາະ. ເນື້ອທີ່ເຮົານີ້ຖືວ່າຂະຫຍາຍອອກແລ້ວ ກວ້າງອອກແລ້ວ ຖ້າເຮົາໄດ້ຮັບຄອງ. ເຮົາໄດ້ເຮັດນາສອງລະດູ ເມື່ອກ່ອນເຮົາກໍເຮັດນາລະດູດຽວ ບາດນີ້ເຮົາມາມີຂອງຊົນລະປະທານ ເຮົາກໍໄດ້ຮັບເຮັດນາສອງລະດູ ເຮັດໃຫ້ຊາວນາມີຄວາມຮັບສູງ ເພາະວ່າຊາວນາເຮັດນາ ນ້ຳສະໜອງພຽງພໍ ການບໍລິບັດຮັກສາກໍງ່າຍ ເຮັດໃຫ້ຊາວນາມີຄວາມມີຢູ່ມີກິນໃຫ້ສູງເພີ່ມຂຶ້ນ.